ສາທາລະນະລັດສັງຄົມນິຍົມຫວຽດນາມຂຸດຄົ້ນການທ່ອງທ່ຽວປະສົມປະສານກັບການຜະລິດກະສິກຳ. ການຜະລິດກະສິກຳປະສົມປະສານກັບການບັນເທີງ ແມ່ນຮູບແບບການທ່ອງທ່ຽວໜຶ່ງສົມທົບລະຫວ່າງການຜະລິດກະສິກຳ ແລະ ການເຄື່ອນໄຫວການທ່ອງທ່ຽວບັນເທີງ, ເຊິ່ງໄດ້ນຳເອົາຜົນປະໂຫຍດດ້ານເສດຖະກິດ, ວັດທະນະທຳ ແລະ ຄວາມຮູ້ໃຫ້ແກ່ນັກທ່ອງທ່ຽວຈຳນວນຫຼວງຫຼາຍ, ເຊິ່ງນັບແຕ່ເຊົ້າໆ ປະຊາຊົນໄດ້ພານັກທ່ອງທ່ຽວອອກໄປນາເຂົ້າ ບ່ອນທີ່ເຂົາເຈົ້າໄດ້ເຂົ້າຮ່ວມທຳການຜະລິດກັບປະຊາຊົນ, ລົງມືກ່ຽວເຂົ້າ, ຕີເຂົ້າແບບບູຮານຂອງປະຊາຊົນໃນເມື່ອກ່ອນ. ນັກທ່ອງທ່ຽວຕ່າງປະເທດຫຼາຍຄົນໃຫ້ຮູ້ວ່າ ຂ້າພະເຈົ້າໄດ້ເຂົ້າຮ່ວມການທ່ອງທ່ຽວປະສົມປະສານກັບການຜະລິດນີ້ ເພື່ອນຳເອົາປະສົບການສິດສອນລູກກ່ຽວກັບການຜະລິດກະສິກຳ ແລະ ເຂົ້າໃຈເລິກເຊິ່ງກ່ຽວກັບການເຮັດນາຢູ່ຫວຽດນາມ. ສ່ວນທ້າວ ຊີເວສເຕີ ກິນເທຣຍ ກ່າວວ່າ ເປັນຄັ້ງທຳອິດທີ່ຂ້າພະເຈົ້າໄດ້ມີປະສົບການເກັບກ່ຽວເຂົ້າຢູ່ທົ່ງນາ, ເຊິ່ງໄດ້ເຮັດໃຫ້ຂ້າພະເຈົ້າແມ່ນມີຄວາມສຸກ ແລະ ມີຄວາມປະທັບໃຈຢ່າງຫຼວງຫຼາຍ. ການຂຸດຄົ້ນການທ່ອງທ່ຽວປະສົມປະສານກັບການຜະລິດກະສິກຳເປັນຮູບແບບເພື່ອສ້າງປະສົບການໃໝ່ທີ່ປະຫຼາດໃຫ້ແກ່ນັກທ່ອງທ່ຽວ ດ້ວຍການນຳເອົາເຂົາເຈົ້າກັບຄືນສູ່ທຳມະຊາດຊົນນະບົດ ເພື່ອໃຫ້ເຂົາເຈົ້າໄດ້ເຂົ້າຮ່ວມໂດຍກົງໃນການເຄື່ອນໄຫວການຜະລິດກະສິກຳ, ເຊິ່ງການປູກພືດ, ການເກັບກ່ຽວ, ພ້ອມທັງມີຄວາມມ່ວນຊື່ນ. ປັດຈຸບັນຢູ່ຫວຽດນາມກໍໄດ້ມີຫຼາຍທ້ອງຖິ່ນກຳລັງດຳເນີນຮູບແບບການທ່ອງທ່ຽວນີ້, ໄດ້ມີການໂຄສະນາດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມ ແລະ ເຂົ້າຮ່ວມການຜະລິດ, ເຊັ່ນ ສະຫະກອນກຽດຕຽນ ກໍໄດ້ມີປະສົບການທ່ອງທ່ຽວສອງລະດູ ເຊັ່ນ ລະດູນ້ຳຂຶ້ນ ແລະ ລະດູເກັບກ່ຽວ. ແຕ່ລະປີ ສະຫະກອນດັ່ງກ່າວນີ້ຕ້ອນຮັບນັກທ່ອງທ່ຽວເຂົ້າຮ່ວມກິດຈະກຳຈຳນວນຫຼວງຫຼາຍ.